ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກະໄດ້ມາຢູ່ທີ່ບ້ານນ້ອງລິນດາ ກັນຍາເນາະພີ່ນ້ອງ ກະຄືຊິໄດ້ມາອັບເດດການຮຽນທາງນ້ອງຫັ້ນແຫຼະເນາະ. ເຊິ່ງມື້ວັນກ່ອນ ບ່າວພອນກະໄດ້ພານ້ອງໆໄປຊື້ຈັກກະຍານເນາະພີ່ນ້ອງ ຊື້ເສື້ອ ຊື້ໂສ້ງ ເອີຍ ຊື້ສິ້ນເນາະ ແລ້ວກະຊື້ອຸປະກອນການຮຽນຫັ້ນແຫຼະເນາະພີ່ນ້ອງ. ຫັ້ນເດ້ ລົດຖີບເພິ່ນກະສີຟ້າກັບສີແດງເນາະ. ກະຄືຊິມາຖາມທາງນ້ອງຫັ້ນແຫຼະເນາະພີ່ນ້ອງ ວ່າໄດ້ໄປໂຮງຮຽນແລ້ວບໍ່ ຫຼືວ່າຈັ່ງໃດເນາະ. ເຊິ່ງຕອນນີ້ກະເປັນເວລາສາຍໆແດ່ຈັກໜ່ອຍເນາະພີ່ນ້ອງ. ເຊິ່ງເຮືອນຊານທາງນ້ອງກະຖືວ່າສຳເລັດເສັດສິ້ນເນາະພີ່ນ້ອງເນາະ. ອັດຄລິບໄດ້ຍ່າເອີຍ. ເຊິ່ງມາກະເຫັນທາງນ້ອງ ສະບາຍດີ ລິນດາ ໂດຍ ທຳຄວາມສະອາດ. ສະບາຍດີເດີ. ຊ່ວງນີ້ກະຊ່ວງໃບໄມ້ຫຼົ່ນພີ່ນ້ອງເອີຍ. ໂດຍ. ແຕ່ວ່າໃບໂຕນີ້ຫາຫຼົ່ນແລ້ວເນາະ ກົກກະແຕໂຕນີ້. ໂດຍ ໂດຍ. ຖ້າແມ່ນວ່າໄດ້ຕັດຮອນນີ້ເປັນຮົ່ມງາມເນາະພີ່ນ້ອງ. ໂດຍ. ສະບາຍດີກັນຍາ. ສະບາຍດີ. ໄປ ໄປເລ່ນຊວນລຸງ. ທາງນ້ອງໆທຳຄວາມສະອາດບ້ານເນາະ. ເຊິ່ງນ້ຳບາດານກໍຖືວ່າໃຊ້ໄດ້ປົກກະຕິເນາະພີ່ນ້ອງ. ແຕ່ວ່າບ່ອນນີ້ເພິ່ນຍັງບໍ່ທັນໄດ້ໃສ່ເນາະ ສັງກະສີແຜ່ນໜຶ່ງ ຊ່ວງເພິ່ນແປງນ້ຳສ້າງບາດານ. ເປັນຈັ່ງໃດ? ຂັບເປັນລະບໍ່ລົດຈັກກະຍານ? ໂດຍ. ກັນຍາເດ້? ຍັງບໍ່ທັນເປັນ. ຍັງບໍ່ທັນເປັນ. ໂດຍ ມີແຕ່ໝູ່ຄຶ່ງໃຫ້. ແລ້ວກໍໄປນຳໝູ່ຄຶ່ງໃຫ້. ແລະລິນດາເດ້? ເປັນແລ້ວ. ເປັນແລ້ວບໍ່? ໂດຍ. ອໍ ເປັນແລ້ວເນາະ. ເປັນຈັ່ງໃດ ໄດ້ໄປແລ້ວໂຮງຮຽນນະ? ຍັງ. ຮະ? ຍັງບໍ່ທັນໄປ. ຍັງບໍ່ທັນໄດ້ໄປ? ໂດຍ. ຄູເພິ່ນຍັງບໍ່ທັນພ້ອມບໍ່? ໂດຍ. ຮະ? ຫຼືວ່າຈັ່ງໃດ? ຍັງບໍ່ທັນໄປເຂົ້າ ຍັງບໍ່ທັນໄປເອົາເຂົ້າ. ອ້າວ ມື້ນັ້ນຄືຈັ່ງວ່າວັນຈັນຊະ? ໂດຍ ວັນຈັນ ແຕ່ຍັງບໍ່ທັນໄປເອົາເຂົ້າ. ອໍ ແລ້ວໃຜຊິພາໄປບາດນີ້? ເອົາລຸງຫຼ້າໂທແລ້ວ. ອໍ ໂທແລ້ວ. ໂດຍ. ອໍ ກຳລັງປະສານງານ. ໂດຍ. ທາງບ່າວພອນຄິດວ່າວັນຈັນເຈົ້າເຂົ້າລະຍັງເນາະ. ໂດຍ ຍັງ. ດີແຫຼະ ຈັ່ງຮຽນລົດຖີບໄປນຳເນາະ. ໂດຍ. ແຕ່ວ່າສິ້ນນະຍັງບໍ່ທັນໄດ້ໄປເອົາບໍ່? ເອົາແລ້ວ. ເອົາແລ້ວເນາະ. ໂດຍ. ພໍດີລຽບຮ້ອຍ ເພາະວ່າມື້ໄປຊື້ນະແນວນີ້ເນາະພີ່ນ້ອງ ເພາະວ່າໂຕທີ່ສຳເລັດຮູບຫັ້ນບໍ່ມີ ຕ້ອງໄປຕັດຫັ້ນແຫຼະ ຄົນໃຫຍ່ແຫຼະເນາະ. ໂດຍ. ໄປເອົາລຽບຮ້ອຍແລ້ວ. ມີແຕ່ວ່າຈັກວັນໃດຈັ່ງຊິໄດ້ເຂົ້າກັນແນ່ເນາະ. ໂດຍ. ຈັກວັນໃດ. ແຕ່ວ່ານ້ອງລິນດານີ້ປັ່ນເປັນແລ້ວລົດຈັກກະຍານ. ໂດຍ. ມື້ນັ້ນບ່າວພອນກໍພາເພິ່ນໄປຊື້ ກໍວ່າຊິຕາມມານະພີ່ນ້ອງ ກໍເລີຍຕິດທຸລະ ກໍເລີຍບໍ່ທັນໄດ້ພາກັນຕາມມາ. ກໍມື້ນີ້ກໍເລີຍໄດ້ມາອັບເດດໃໝ່. ໂດຍ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວ? ໂດຍ. ໄດ້ຫຍັງກິນ? ໄດ້ກິນເຂົ້າປຸ້ນ ແລ້ວອາຊື້ໃຫ້. ເຂົ້າປຸ້ນ. ໂດຍ. ກິນອີ່ມແລ້ວເນາະ. ໂດຍ. ອັນນັ້ນຄືຜູ້ຄົນລູກລ້ຽງ ຫຼືວ່າຜູ້ທີ່ມາເປົ່າມາປັດເນາະ. ໂດຍ ໂດຍ ໂດຍ. ທາງເຮືອນອາຈານເພິ່ນນະພີ່ນ້ອງ. ກະຂອບບຸນຂອບຄຸນເນາະພີ່ນ້ອງ ກະທາງ ໂດຍ ພີ່ຈຽບເນາະ ທີ່ຊື້ ໂດຍ ອຸປະກອນການຮຽນໃຫ້ ເພິ່ນກະສົມທົບເຂົ້າມາຫຼາຍອາທິດກ່ອນເນາະ ກະຄື 5,000 ບາດເນາະພີ່ນ້ອງ. ໂດຍ. ແລ້ວກະທາງປ້າໃຈດີຢູ່ທາງຝັ່ງໄທອີກ 1,000 ບາດ ພໍດີເປັນ 6,000 ເນາະພີ່ນ້ອງ. ສ່ວນເງິນ 6,000 ບາດນີ້ ກະພໍດີເໝາະເຈາະເລີຍນະພີ່ນ້ອງ ເໝາະເຈາະເລີຍກັບການຊື້ອຸປະກອນການຮຽນ ລົດຖີບກະຄັນລະລ້ານເນາະ. ໂດຍ. ແລ້ວກະຊື້ເສື້ອຜ້າເພິ່ນກະຕົກຢູ່ເກືອບ 2 ລ້ານນະພີ່ນ້ອງ ລ້ານກວ່າໆເນາະ. ແລ້ວກະເງິນທາງພີ່ເປີ້ນເຫຼືອຈາກການທາຊົງທາສີນີ້ກະຍັງເຫຼືອບໍ່ຫຼາຍນະພີ່ນ້ອງ ຍັງເຫຼືອບໍ່ກີ່ແສນເອງເນາະ. ກະມີແຕ່ວ່າມື້ໜ້າມື້ໃນກະຊິເອົາເປັນຊື້ຂອງຝາກຂອງຕ້ອນມາໃຫ້ເພິ່ນເນາະພີ່ນ້ອງ. ໂດຍ. ຖືວ່າສວຍງາມນະພີ່ນ້ອງ ທາສີ ສີໃໝ່ເນາະ. ໂດຍ. ການທີ່ເຮົາຈະທາສີນີ້ກະເປັນການດີນະພີ່ນ້ອງ ປ້ອງກັນມອດນັ້ນນີ້ ເພາະມອດມັນຂິວເດ້ເນາະ. ທາງແມ່ເປີ້ນເນາະ. ໂດຍ. ຈົ່ງໄປອະ ແລ້ວກໍ 6 ຄູນ 7 ເນາະ ຂະໜາດເຮືອນເນາະພີ່ນ້ອງ ກໍຖືວ່າສວຍງາມຢູ່ນີ້ 6 ຄູນ 7. ໂດຍ. ກຳລັງດີເລີຍ ຊົງໂມເດີນ. ສ່ວນເຮືອນແມ່ຄຳຕາ ຫຼືວ່ານ້ອງແນນນານະ ທາງເຮົາເຮັດຕົງມາເລີຍເນາະພີ່ນ້ອງ ຕົງມາແບບຊີ້ເລີຍ ເພາະຄິດວ່າຢ້ານບໍ່ໃຫ້ຝົນຖືກກັບບັນໄດຫັ້ນເດ້ ແຕ່ອັນນີ້ແຊກເຂົ້າໄປ ແຕ່ກະຫວິດເນາະພີ່ນ້ອງ ຫວິດ ຫວິດພໍດີ. ເປັນຈັງຫວັດປັດຈຸບັນ ຖືວ່າເສັດສິ້ນເນາະ. ໂດຍ. ເປັນຈັ່ງໃດ ນອນຫຼັບຝັນດີບໍ່ ລິນດາ? ໂດຍ. ກັນຍາເດ້? ນອນນຳກັນບໍ່ລະ? ນອນນຳກັນບໍ່? ໂດຍ. ນອນນຳກັນ ນອນນຳກັນເນາະ. ໂດຍ. ຫ້ອງນຸ່ງຫ້ອງນ້ຳກະໃຊ້ໄດ້ປົກກະຕິເນາະ. ໂດຍ. ສີໃໝ່ນະພີ່ນ້ອງ ຖືວ່າງາມ. ໂດຍ. ໄປ ພາເລາະເບິ່ງມາພີ້ ເລາະຕິກະ. ງາມໄປອີກແບບເນາະ ລິນດາ. ໂດຍ ໂດຍ. ສີໃໝ່ກະ ໂອ້ ປິດຫາສຽງແຍ່ເລີຍ. ບ້ານນ້ອງໄກ່ທອງກະເວລາແຕ້ມສີແລ້ວກະເດັ່ນຂຶ້ນເນາະພີ່ນ້ອງເດ້ ເດັ່ນ. ນ້ຳຍັງໃຊ້ໄດ້ປົກກະຕິບໍ່ ລິນດາ? ໂດຍ ໂດຍ. ແຕ່ວ່າເປີດແຮງບໍ່ໄດ້ເນາະ. ໂດຍ. ໄຟອ່ອນ ເພາະວ່າບ້ານນ້ອງນີ້ຍັງຕໍ່ໄຟນຳເຂົາເຈົ້າຢູ່ພີ່ນ້ອງເອີຍ ຍັງຕໍ່ໄຟຜູ້ທີ່ຂາຍດິນຫັ້ນແຫຼະ. ໂຕນີ້ສັງກະສີຫາຍໄປໃສແຜ່ນໜຶ່ງ? ອໍ ເພິ່ນຍັງບໍ່ທັນໄດ້ໃສ່ໃຫ້ເນາະ. ໂດຍ. ບອກລຸງນ້ອງເດີ ໃຫ້ໃສ່ໃຫ້ແດ່ນີ້. ໂດຍ ໂດຍ. ເພາະວ່າຮຽບຮ້ອຍແລ້ວ ມີແຕ່ໃສ່ສັງກະສີຕອນເພິ່ນມ້າງຕອນຈະຖອດທໍ່ແປງ. ໂດຍ ໂດຍ. ໂອ້ ງາມ ບ້ານນ້ອງລິນດານີ້ງາມ ເດີ ແປກອັນປຽງ ຊຶ່ງຕອບແດດນີ້ແຮງເດັ່ນເລີຍສີນີ້. ບ້ານຫຼັງນັ້ນກໍງາມນະພີ່ນ້ອງ ໄກ່ທອງ. ດຽວຈະຊູມໃຫ້ເບິ່ງ. ໂອ້ ທີ່ນ້ອງອອນ ສ່ວນເສດໄມ້ກໍຖືວ່າຍັງເຫຼືອຫຼາຍຢູ່ເນາະ. ໂດຍ. ສາມາດເຮັດຢ່າງອື່ນກໍພໍໄດ້ເນາະ ເຮັດພວກຕຽງພວກຫຍັງ. ໄມ້ຍັງຫຼາຍຢູ່ ເກັບເຮັດເປັນບາງສ່ວນ. ທາງໃນລະ ແດນນ້ອງຢູ່ນີ້ເດີພີ່ນ້ອງ ແດນນ້ອງຢູ່ໃນນີ້ ໄປໄປຊິ 250,000 ແລ້ວ 300,000 ແລ້ວ ພາກັນນັ່ງຜິງໄຟບໍ່? ໂດຍ. ໜາວນະ ບັນຍາກາດມື້ນີ້ຄືບໍ່ໜາວປານໃດນາ. ເພິ່ນມານອນນີ້ຈັກຄືນແຫຼະ? ຫຼາຍມື້ ຫຼາຍມື້ແລ້ວບໍ່? ຫຼາຍແລ້ວ. ອໍ ໄດ້ປະມານອາທິດ ອາທິດໜຶ່ງ. ເພິ່ນມາຈາກບ້ານໃດນີ້? ນາສົງເຫາະ ນາສົງເຫາະ. ໂດຍ. ມາໄກເນາະ. ບ່ອນນຸ່ງບ່ອນນອນກໍນອນເທິງເຮືອນນີ້ບໍ່? ປິດແລ້ວຄ່ອຍໄປ ເວລາເຂົາຊິເຝົ້າມັນຈະໄດ້ງ່າຍ. ເພິ່ນບໍ່ຢາກທ່ຽວເມືອທ່ຽວມາເນາະ. ໂດຍ. ຕົ້ມໜໍ່ໄມ້ເພື່ອຈະແກງບໍ່? ໂດຍ. ຊ່ວງນີ້ໜໍ່ໄມ້ສົດບໍ່ຄ່ອຍມີແລ້ວເນາະ ສ່ວນຫຼາຍມີແຕ່ໜໍ່ໄມ້ທົ່ງ. ປ້າເພິ່ນກໍມີຢູ່ໜໍ່ໄມ້ສົດ ແຕ່ເພິ່ນຍັງບໍ່ຢາກເອົາ. ອໍ ເພິ່ນຊິຖ້າວັນເສົາ ຖ້າກະດູກ. ປ້າ ປ້າເພິ່ນມີຫຍັງເກາະ? ໜໍ່ໄມ້ອັນນັ້ນບໍ່? ໜໍ່ໄມ້ແໜງ. ອໍ ໜໍ່ໄມ້ສົດ ເປັນ ດຽວຈົນບໍ່ທັນ. ເຈີ ພໍກູເຕະຕົວຫົວຈົນແຣນເຕວນີ້ແຫຼະ ມາລຸງໃຫ້ມັນໃຈປະ ເລປະຕາທຸນນະ ລີຍາ ຍັງວ່າມາ. ທາງຄູກໍຍັງມາສອນຢູ່ບໍ່ ນ້ອງລິນດາ? ໂດຍ ໂດຍ ໂດຍ. ມື້ໃດເພິ່ນຊິປິດຈອບ? ຄືວ່າເພິ່ນຊິເລີກສອນແລ້ວບໍ່ ຫຼືຈັ່ງໃດ? ກັນຢາໄມ່ໃຊ່ໄລ ຮະ? ຄືວ່າເພິ່ນຊິປ່ຽນຄູໃໝ່ມາສອນບໍ່? ໂດຍ. ເພາະວ່າເພິ່ນ ໄດ້ຍິນເພິ່ນເວົ້າວ່າ ຍັງ ເດັກນ້ອຍ ຍັງສອນຢູ່. ແມ່ນບໍ່? ໂດຍ. ເດັກນ້ອຍບາງຄົນດື້ ເພິ່ນບອກບໍ່ຟັງ ເພິ່ນກໍເລີຍວ່າສອນແຄ່ 2 ເດືອນ ເພິ່ນຊິປ່ຽນຄູໃໝ່ບໍ່ ຫຼືຈັ່ງໃດ? ອໍ ລັອກກຸນແຈໄວ້ຮຽບຮ້ອຍເນາະ. ໂດຍ. ບ່ອນສອນ ຊອກເອົາໄວ້. ກໍຖືວ່າທາງນ້ອງໆໄດ້ຮຽນໜັງສືກໍຖືວ່າດີເນາະພີ່ນ້ອງ. ໂດຍ. ຫຼາຍຄົນກໍຢາກມາຮຽນໄດ໋. ໂດຍ ໂດຍ. ຊຶ່ງປ້າພອນກໍຢາກໃຫ້ເພິ່ນສອນຕໍ່ຫັ້ນແຫຼະເນາະ. ໂດຍ. ໃຫ້ເພິ່ນສອນຕໍ່ ເລີກ 3 ໂມງກໍຮຽນຢູ່ນີ້ອີກ. ສອນຕໍ່ໄປເລື້ອຍໆ ເພາະວ່າທາງນ້ອງໆຂາດໂອກາດທີ່ຈະຮຽນ. ໂດຍ. ຖ້າວ່າຊິໄປຮຽນຢູ່ພຸ້ນກໍຕ້ອງມີຄ່າໃຊ້ຈ່າຍ. ໂດຍ. ຖ້າວ່າມາຮຽນແບບນີ້ ຍັງວ່າຜູ້ໃຈດີເພິ່ນຈ້າງສອນພິເສດ ແລ້ວກໍມາຮຽນແບບນີ້. ຍັງເຫຼືອຈັກຄົນ ລິນດາ ມາຮຽນອັນນີ້ ຍັງຄືເກົ່າບໍ່? ໂດຍ ຄືເກົ່າຫັ້ນແຫຼະ ມາຮຽນຢູ່ນີ້. ໃຜແດ່ເກັ່ງອັນດັບໜຶ່ງມາຮຽນອັນນີ້? ເກັ່ງບໍ່? ບິລລີກໍເກັ່ງ. ບິລລີຜູ້ຊາຍຫະ? ໂດຍ. ອ້າຍຂອງນ້ອງນ້ອຍນະເກັ່ງ. ໂດຍ ໂດຍ. ແຕ່ວ່າມາຮຽນທຸກມື້ລະວ່າ? ໂດຍ. ນ້ອງໄກ່ທອງ ນ້ອງນາງ ຈື່ລະຕ້ອງຄລິບຫາລະ ໃຫ້ໄປນຳອີກ. ໂອ້ ມາແລ້ວ ຄຸນຄູມາແລ້ວ ເຮົາກໍໄປ. ຕ້ອງຮູ້ຈັກລະບຽບແຫຼະ ເຂົ້າໂຮງຮຽນເນາະ. ໂດຍ. ຮອດໂມງເວລາກໍຕ້ອງມາ. ໂດຍ. ມັນກໍບໍ່ໄດ້ບາງໂມງ ບໍ່ໄດ້ຢູ່ໃນເຮືອນ. ບໍ່ໄດ້ເບິ່ງໂມງ ບໍ່ໄດ້ເບິ່ງຍາມເລີຍ. ເພິ່ນບໍ່ມີໂມງບໍ່ຈັກເນາະ. ມັນມີໂທລະສັບ ແຕ່ເພິ່ນບໍ່ໄດ້ເບິ່ງ ເພິ່ນບໍ່ໄດ້ເບິ່ງໂມງ. ຈະໃຊ້ຫຍັງລະ? ໄປ ເຂົ້າຮົ່ມ. ໂດຍ. ມື້ແລງເພິ່ນກໍມາຄືເກົ່າເນາະ. ມາ ມາ ໂດຍ. ປ້າຢ່າປະຕັງກັນເດີ ຄູໜ້ອຍຈ້ະ. ຕາແສງເລີຍບໍ່? ປັ່ນດູ ນ້ອງລິນດາ ຈັກກະຍານສີຟ້ານະ. ຊຶ ອະລອຍ ຍັງອັນຢູ່ປັ່ນສະແກນ. ໂຕນັ້ນເພິ່ນພາລົ້ມກະຕ່າຫຼຸດລະ ຍັງບໍ່ທັນທີ່ໃດ. ອັນເດ້ເປັນແລ້ວ. ອັນຢູ່ປັ່ນ ຊິປັ່ນແຕ່ ຕຸພາສາ. ເປັນແລ້ວເດ້ເນາະພີ່ນ້ອງ 1 ຫຼັກຈາກເຮືອນເພິ່ນໄປຫາໂຮງຮຽນ ກໍຖືວ່າປັ່ນຈັກກະຍານໄປ. ຮະ? ຕະໂກນປັ່ນອະໄລ? ອັນນີ້ລົດນ້ອງລິນດາບໍ່? ໂດຍ. ສີແດງນັ້ນນ້ອງກັນຍາ. ໂດຍ. ເພແຫຼະ ກະຕ່າຫຼຸດແຫຼະ. ລົ້ມບໍ່? ໂດຍ. ນະ ລົ້ມ ຮຽນລົດຖີບໃໝ່ນີ້ລົ້ມ. ຍັງບໍ່ທັນເປັນບໍ່? ລອງເບິ່ງ. ເພິ່ນພາລົ້ມກະຕ່າຫຼຸດນະ ຕ້ອງຄຶງໃຫ້ເພິ່ນເນາະ. ໂດຍ. ເອົາລອງເບິ່ງດູ. ເອົາຄຶງໄວ້ລະ. ແຕ່ຍ້ອນຈະສະ ເອົາຄຶງເລີຍ. ເຊື່ອ ປະ ປະ ຕ້ອງແບບນີ້. ໄປບໍ່ໄດ້ແລ້ວ. ເດ້ ເລີ່ມແລ້ວເດ້. ໂອ້ ເລີ່ມເປັນແລ້ວ. ເຮັດ ຖອຍຫຼັງ. ຫ້າຫົກເຈັດມື້ກໍເກັ່ງແລ້ວເນາະພີ່ນ້ອງ. ຊ່ວງທີ່ປ້າພອນປັ້ນໃໝ່ໆນະ ຫົວເຂົ່ານີ້ທະເລິກເປີດເປີກເບິດ ຢູ່ໃນ ຕະດັກຫຼືກະຢາເລີຍຄັບ ຮັບຕື່ນເຕັມໆ ບາດໄປເລີຍ ເພິ່ນກໍຈະ ປ້າ ກັນຢາໃຫ້ນັ່ງເທິງໂນຕະແລນ. ເອີຍ ຕາມກະ ເດ້ ເລີ່ມເປັນແລ້ວເດ້ນະ. ອັນເດ້ ເດ້ ເດ້ ເຮັດ ຕ້ອງປັ້ນລົງຄ້ອຍ ຈັ່ງຊີ້ເນາະ. ຮຽນຈັກມື້ແຫຼະ ກັນຍາ? ຮຽນຫຼາຍມື້ແລ້ວ. ຫຼາຍມື້ແລ້ວ. ໂດຍ. ເປັນດາກໍເປັນ ເລັ່ງເອົາຈົນຖິ້ມຮອດມືດຽວ. ເປັນແລ້ວ ຖິ້ມຮອດມືດຽວ. ຢາງແບນບໍ່? ເຕີມລົມອີກນີ້ເດີ. ໂດຍ ໂດຍ ເຕີມແລ້ວມື້ວານນີ້. ຢ້ານຊ້ອນສອງແລ້ວມັນ ນັ້ນບໍ່ໄດ້ ຢາກເປັນ ຊ້ອນສອງແລ້ວມັນຢາກແວບເນາະ. ໂດຍ. ຕີນຢາງແບນ. ເປັນໄດ້ເລື່ອງ ແລ້ວກໍລົດຖີບສະໄໝນີ້ກໍ ເວົ້າງ່າຍໆ ກໍບໍ່ທົນຄືສະໄໝກ່ອນ. ໂດຍ ໂດຍ. ທົນໄດ້ ບໍ່ທົນສະໄໝນີ້. ຮະ? ບໍ່ທົນ ມັນໄປສູ້ບໍ່ເປັນ. ສູ້ບໍ່ເປັນ. ເອີຍ ສູ້ໃຫ້ກໍໄດ້. ອັນນີ້ຮຽນແບບເອົາ LA ພີ່ນ້ອງເອີຍ. ໂດຍ. ອັນນີ້ LZ. ມາດິນດາດ ເປັນຕົ້ນໄມ້ແຕ່ດິນດາດ ຕົ້ນໄມ້ເທ ແຕ່ລຸງ ປັ່ນຮອດຢູ່ແລ້ວໂຮງຮຽນ. ໂດຍ. ບໍ່ໄດ້ໄກປານໃດ ໜຶ່ງຫຼັກ. ໂດຍ ຢູ່ພຸ້ນ. ໂອ້ ແມ່ນໄດ້ຕັງວາຢູ່ໃນໂຮງຮຽນໄດ໋. ຢູ່ພຸ້ນໂຮງຮຽນ. ແລ້ວຄູໄປຮຽນ. ພໍດີແລ້ວວ່ານ້ອງລິນດາຕັດຊຸດຕັດຫຍັງນະ? ພໍດີ. ພໍດີບໍ່? ຮະ? ຕັດສິ້ນນະພໍດີເລີຍບໍ່? ໂດຍ ພໍດີ. ໃສ່ກະດາດ ມັນກໍບາດປາກເລີຍ ແຕ່ໄອ. ເປັນຫຍັງຫັ້ນນະ? ໄອ ແລ້ວກໍ ກີກະດຽວ ມອຍ ກີ ບໍ່ຍັງມີ ນີ້ໆ ເຈັບປາກ. ໝໍອັນມີກໍ ມື້ນີ້ຊິພາກັນໄປໃສ ລິນດາ ກັນຍາ? ບໍ່ໄດ້ໄປ ບໍ່ໄດ້ໄປໃສ ຢູ່ເຮືອນ. ຮະ? ບໍ່ໄດ້ໄປໃສມື້ນີ້. ມື້ແຕ່ເກົ່າຄືເຫັນທາງນ້ອງມາແຕ່ພຸ້ນແຫຼະ ມາແຕ່ໃສເກາະ? ໄປຮຽນລົດຖີບ. ອໍ ປັ່ນຮອດໃສລະ ລິນດາ? ປັ່ນຮອດ ຮອດບໍ່ຄົວຈົມ? ໂດຍ. ຮອດ ເລີຍບໍ່ຄົວຈົມ? ໂດຍ ເລີຍ. ເລີຍຄົວຈົມໄປອີກ? ເລີຍຄົວຈົມໄປອີກ ໜ້ອຍໜຶ່ງ ກໍຫຼົບມາ. ຮອດບ້ານປົ່ງພຸ້ນ? ໂດຍ. ຮອດບໍ່ບ້ານປົ່ງ? ຄັນປັ່ນກໍຮອດ. ອໍ ບາງທີເດ້ ຮອດ. ກັນຍາມເຢັນ ເອີ ຈຸດສຸມໄດ້ໄປຈັກຄັ້ງລະ? ໄປສອງຄັ້ງ. ໄປເອົາ ໄປເອົາສິ້ນ ໄປເອົາສິ້ນ. ອໍ ເພິ່ນບອກວ່າດຶກໆ ຈັ່ງໄປເອົາ ແລ້ວກໍໄປເອົາດຶກ. ໄປເອົາເທື່ອໜຶ່ງ ເພິ່ນວ່າຍັງທັນແລ້ວ. ຍັງບໍ່ແລ້ວເນາະ. ໂດຍ ໄປເອົາລອບສອງ. ໄປອັນນັ້ນ ສະບາຍບໍ່ ມີລົດຖີບເລີຍ? ໂດຍ. ໄຄກໍຍ່າງເນາະ. ໂດຍ. ໄຄກໍຍ່າງຫຼາຍເທົ່າ. ປາຫົວຈົມອັນນັ້ນ ອັນນັ້ນໄປ ແຕ່ອັນນັ້ນໄປລ້າງລົດຖີບ. ຫົວຈົມໃສ? ຫົວຈົມລຳທວາຍພຸ້ນ ໄປຄືກັນບໍ່? ຫົວຈົມພຸ້ນ. ບໍ່ໄດ້ໄປ. ເພິ່ນໄປເຮົາກໍ ບໍ່ໄດ້ໄປ ເພິ່ນບໍ່ໄດ້ໄປ. ແທງໄວ້ເດີ. ໂດຍ. ຢ່າໃຫ້ໝູ່ຂີ່ຫຼາຍລະ ຄົນອື່ນຈັບ ຫຼາຍຄົນຈັບມັນຈັກເພໄວ. ໂດຍ. ນ້ອງຂີ່ແລ້ວກໍຄຶ່ງ ຄຶ່ງແລ້ວ ນ້ອງລິນດາຊິໄປຕະຫຼາດ ເຮົາໄວ ເຮົາຊິຍິນ ເຢັນນັ້ນໄວ ຖີບຈົນນັ່ງນ້ອຍຂຶ້ນ ຫາຂຶ້ນອັນນັ້ນຕີ. ຖ້າຜູ້ໃຫຍ່ກໍບໍ່ໃຫ້ຂຶ້ນໄປໄດ້ ຊ່ຳນ້ອງພໍດີ. ໂດຍ. ນ້ອງນ້ອຍເດ້ຊະ ນ້ອງນ້ອຍກໍຢາກໄດ້ຈັກກະຍານຄືກັນບໍ່? ໂດຍ. ເພິ່ນກໍໄດ້ລອງຫັດຂັບຢູ່ບໍ່ ລົດເຈົ້າ? ຫັດຂັບແຕ່ກໍລົ້ມ. ເອີ ແລ້ວກໍຄຶ່ງເອົາ ແລ້ວກໍເປັນ ເປັນ ເປັນ ເປັນ. ເພິ່ນກໍບໍ່ໄດ້ຄ່ອຍເປັນ ໃຫ້ເພິ່ນ ນ້ອງນ້ອຍກໍຄຶ່ງໃຫ້ ກໍຢ່າຂັບ. ຄຶ່ງ ຂ້ອຍກໍຄຶ່ງ ຂ້ອຍ ເປັນແລ່ນລົດໄວ. ນີ້ມັນເບກກໍມີນີ້ເບກ. ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກະຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນ. ໂດຍ. ກະມາອັບເດດເລື່ອງການເຂົ້າໂຮງຮຽນທັງນ້ອງໆ ໂດຍ ຫັ້ນແຫຼະ ໂດຍ ກະຄືຍັງບໍ່ທັນໄດ້ໄປເຂົ້າເນາະພີ່ນ້ອງ. ທີແລກຄິດວ່າວັນຈັນ ບັດແລ້ວພັດຄູເພິ່ນຍັງອັນຕິດທຸລຸງທຸລະເນາະ. ບັດນີ້ຈັກຊິວັນຫຍັງ ດຽວມື້ໜ້າຊິມາອັບເດດອີກເນາະ. ໂດຍ. ຈັ່ງໃດກະຝາກຂອບບຸນຂອບຄຸນທາງປ້າໃຈດີທາງຝັ່ງໄທ ແລ້ວກະ ໂດຍ ພີ່ຈຽບແດ່ເດີ. ໂດຍ. ຂອບຄຸນ ຂອບຄຸນພີ່ຈຽບ ແລ້ວກໍແມ່ຢູ່ຝັ່ງໄທ. ປ້າໃຈດີຢູ່ຝັ່ງໄທ. ປ້າໃຈດີຢູ່ຝັ່ງໄທທີ່ຊື້ເຄື່ອງອຸປະກອນການຮຽນໃຫ້ນ້ອງໆ ກໍຂໍໃຫ້ເພິ່ນຢູ່ດີມີແຮງເດີ. ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ອາຍຸໝັ້ນຂວັນຍືນເດີ. ຂອບຄຸນຫຼາຍໆ ສາທຸ ໃຫ້ເພິ່ນຢູ່ດີມີແຮງ. ແລ້ວກໍທາງແມ່ເປີ້ນ ໂດຍ. ແລ້ວກໍ FC ທຸກໆຄົນ ຜູ້ໃຫຍ່ ໂດຍ ໃຈດີທຸກໆຄົນນັ້ນແຫຼະເນາະ ໂດຍ ທີ່ເຄີຍຊ່ອຍເຫຼືອຊຸມເຈົ້າ. ແມ່ເປີ້ນ ແລ້ວກໍຜູ້ໃຫຍ່ໃຈດີທຸກໆທ່ານ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເດີ ໃຫ້ສຸຂະພາບແຂງແຮງ ຫາເງິນຫາຄຳກໍຂໍໃຫ້ລ່ຳໃຫ້ລວຍເດີ. ສາທຸ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ. ເອີ.